ສື່ສານມວນຊົນ ຫຼື ນັກຂຽນ ເຈົ້າຈະກ້າວເຂົ້າໄປຂຽນເລື່ອງກໍລະນີສຶກສາ. ບາງຄັ້ງນີ້ມັນຈະມີຕ່າງປະເທດມາຈ້າງພວກເຈົ້າ, ຂ້ອຍຢາກໃຫ້ພວກເຈົ້າຂຽນກໍລະນີສຶກສາ, ຂ້ອຍຊິໃຫ້ເງິນ 5,000 ໂດລາ, ພວກເຈົ້າສອງສາມຄົນໄປເຮັດກໍລະນີສຶກສາໃຫ້ຂ້ອຍ. ສົມມຸດວ່າ ຜົນກະທົບຈາກການທ່ອງທ່ຽວຕໍ່ວັດທະນະທຳຫຼວງພະບາງ, ຊາວຫຼວງພະບາງ, ພວກເຈົ້າຂຽນບົດກໍລະນີສຶກສາຂຶ້ນມາໃຫ້ພວກເຮົາໄດ້ບໍ່? ບາງເທື່ອຈະມີຄົນມາຖາມ ເພາະວ່າຫຍັງ? ອາຈານເຄີຍໄດ້ເງິນຫຼາຍພັນໂດລາມາແລ້ວ, ເຄີຍເຮັດມາແລ້ວ. ອັນທີສອງມາ, ບົດວິເຄາະບັນຫານີ້ ຈະເປັນພື້ນຖານໃຫ້ເຮົາສາມາດໄປຂຽນວິທະຍານິພົນ ປະລິນຍາຕີ, ປະລິນຍາໂທ, ປະລິນຍາເອກ ໄດ້ສະບາຍເລີຍ. ອັນທີສາມ, ບົດວິເຄາະບັນຫາເຮັດໃຫ້ສັງຄົມດີຂຶ້ນ, ເຮັດໃຫ້ບັນຫາສັງຄົມນ້ອຍລົງ, ເຮັດໃຫ້ປະເທດຊາດຈະເລີນກ້າວໜ້າຂຶ້ນ. ແຕ່ສື່ສານມວນຊົນລາວບໍ່ກ້າແຕະຕ້ອງ, ບໍ່ກ້າເວົ້າ. ເຮົາຮູ້ຢູ່ວ່າມີຫຼາຍບັນຫາ ເຮົາສາມາດເວົ້າໄດ້, ແຕ່ເຂົາເຈົ້າບໍ່ເວົ້າ. ເຮົາບໍ່ແມ່ນວ່າຊິໄປຂຽນວິພາກວິຈານພັກລັດ ບໍ່ແນວນັ້ນບໍ່ດີ ບໍ່ແນວນີ້ບໍ່ດີ, ເຮົາກໍຮູ້ຂອບເຂດແມ່ນບໍ່? ສື່ສານມວນຊົນກໍຮູ້ຈັກວ່າຂອບເຂດໃດທີ່ເຮົາ, ແຕ່ອັນບັນຫາອ້ອມໂຕເຮົານີ້ນະ, ສົມມຸດງ່າຍໆວ່າຫຼວງພະບາງ ລະບົບຈະລາຈອນຕົກລະບາງ, ລະບົບຂີ້ເຫຍື້ອຢູ່ຫຼວງພະບາງ ຄືບໍ່ມີຄົນຂຽນ? ການລັກພະຢູ່ຫຼວງພະບາງ, ການລັກພະຢູ່ຕ່າງແຂວງເກືອບທົ່ວປະເທດເລີຍ, ບໍ່ມີຄົນຂຽນ. ບັນຫານີ້ປະຊາຊົນທົ່ວປະເທດເປັນກັງວົນ, ແຕ່ສື່ສານມວນຊົນກໍບໍ່ຂຽນ. ເຫັນບໍ່? ອາຈານເຄີຍສົ່ງຄຳຖາມມາໃຫ້ເກສອນບອກວ່າ ຄືບໍ່ເຫັນໃຜເວົ້າ? ເພາະເລື່ອງລັກພະນີ້ນະ ມັນຍືດເຍື້ອມາຕັ້ງແຕ່ 10 ປາຍປີແລ້ວ. ສາທຸໃຫຍ່ເດ້ ຄຳຈັນເພິ່ນເສຍຊີວິດໄປແລ້ວ ເພິ່ນເວົ້າກັບອາຈານ, ໂອ້ຍ ລູກຫຼານເອີຍ ພາກັນເບິ່ງແດ່ເດີ, ຈັກໜ້ອຍສາສະໜາພຸດນີ້ມັນຈະບໍ່ມີແລ້ວ ຢູ່ຫຼວງພະບາງນີ້. ພະເສຍໄປເປັນຮ້ອຍກວ່າອົງແລ້ວ, ມີແຕ່ພະເກົ່າໆ ເຂົາເຈົ້າເອົາໄປ, ພະມີແຕ່ 400-500 ປີທັງໝົດເອົາໄປ. ມັນກໍເກັ່ງໃນສຽງພະນີ້ແຫຼະ, ເອົາແຕ່ພະລຸ້ນເກົ່າໆ ທັງໝົດເຫຼົ່ານີ້ ເຮົາບໍ່ໄດ້ຂຽນ. ອັນນີ້ກໍບໍ່ຕິດອກ ເພາະວ່າໜຶ່ງມາ ສື່ສານມວນຊົນລາວນີ້ບໍ່ໄດ້ຮັບໄຟຂຽວ, ບໍ່ໄດ້ຮັບຄຳແນະນຳຂັ້ນເທິງແດ່. ອັນທີສອງມາ ເຮົາບໍ່ຮູ້ຈັກວິທີຂຽນ, ເຮົາບໍ່ຮູ້ຈັກວິທີຂຽນ. ຈະຂຽນແນວໃດ? ຂຽນຫຍັງກໍຢ້ານໄປແຕະຕ້ອງເພິ່ນ, ຂຽນຫຍັງກໍຢ້ານໄປແຕະຕ້ອງເພິ່ນ. ທັງໆທີ່ວ່າລັດຖະບານນີ້ ນາຍົກອີ່ຫຍັງກໍເວົ້າຢູ່, ຄັນເຮັດອັນໃດບໍ່ດີແລ້ວກໍ ທຸກໆເທື່ອ ທຸກປີທີ່ມີກອງປະຊຸມຢູ່ກະຊວງຖະແຫຼງຂ່າວ, ເຮັດອັນໃດບໍ່ດີແລ້ວ ສື່ມວນຊົນພວກເຈົ້າກໍຕິຊ່ອຍກັນແດ່, ຂຽນຕຳໜິຊ່ອຍກັນແດ່. ອອກຈາກຫ້ອງປະຊຸມໄປແລ້ວເວົ້າ ອັນນີ້ມັນເປັນບັນຫາເນາະ.